ສະບາຍດີ, ມື້ນີ້ມາພົບກັບແມ່ຄ້າເນາະ ກັບນ້ອງແອມ. ນ້ອງແອມ ອີກ 2 ມື້ກໍຊິໄດ້ຄົບ 3 ເດືອນແລ້ວເນາະ. ຜູ້ໃດເປັນແມ່ຫຼັງຄອດເນາະ ມື້ນີ້ແມ່ນົງເນາະ ກັບນ້ອງແອມມີອັນເຄັດລັບທີ່ດີໆມາແນະນຳ ຄືແມ່ຫຼັງເກີດລູກ ຫຼືແມ່ລູກອ່ອນຈະມັກມີກິ່ນໂຕ, ກິ່ນໂຕ, ກິ່ນຄາວເນາະ. ຫຼາຍຄົນອາດຈະຮູ້ ແຕ່ວ່າບໍ່ຕ້ອງຫ່ວງເນາະ, ເຮົາມີວິທີຮັກສາ ຄືເຮົາມີສະເປໂນອີໂຕນີ້ເນາະ. ນີ້ ສະເປໂນອີໂຕນີ້ ສີດດັບກິ່ນໂຕໄດ້ ແລະກະດັບກິ່ນນ້ອງສາວໄດ້ເນາະ, ກຳຈັດເຊື້ອລາ ປ້ອງກັນບໍ່ໃຫ້ເກີດຕົກຂາວ, ກິ່ນບໍ່ເພິ່ງປະສົງ, ເຂົ້າຫ້ອງນ້ຳສາທາລະນະ, ປ້ອງກັນເຊື້ອໂລກ. ໂຕນີ້ເລີຍ ສະເປໂນອີ. ໂດຍ ສະເປໂນອີໂຕນີ້ຈະເປັນຫຼອດຈັ່ງຊີ້ເນາະ, ມີປະລິມານຢູ່ 40 ml. ສີດປຸບເຢັນປັບເລີຍເດີ. ເຊື້ອເຢັນມັນຈະຊ່ວຍເຮັດໃຫ້ຂ້າເຊື້ອແບັກທີເຣຍໃນຊ່ອງຄອດໄດ້ເນາະ. ຂວດມັນຈະເປັນແບບນີ້ເດີ 40 ml ເຮົາສາມາດສີດໃສ່ນ້ອງສາວເຮົາເນາະ. ແລ້ວຜູ້ໃດມີກິ່ນໂຕແຮງໆນະ ສີດໄດ້ເລີຍເນາະ. ອັນນີ້ແມ່ຄ້າຮັບປະກັນເລີຍເນາະ ເພາະວ່າລອງເອງ ມີກິ່ນໂຕ ກິ່ນຂີ້ເຕົ່າແຮງເນາະ, ສີດດັບກິ່ນໂຕໄດ້ ດັບກິ່ນນ້ອງສາວໄດ້ ຮັບປະກັນ 100%. ຄັນບໍ່ເຫັນດີ ຍິນດີຄືນເງິນເດີ.